ສະບາຍດີທຸກຄົນເນາະ, ມື້ນີ້ມາພົບກັບຂ້ອຍຄືເກົ່າເນາະ. ນີ້ເຮົາກໍໄດ້ພັກຜ່ອນມາແລ້ວເນາະ, ໄດ້ພັກຜ່ອນໜ້ອຍໜຶ່ງ ແລ້ວກໍມາລຸຍງານຄືເກົ່າທຸກຄົນເອີຍ. ຍັງບໍ່ໄດ້ໄປທາງໃດເນາະ, ຢູ່ກັບການກັບງານຄືເກົ່ານີ້ແຫຼະ, ເກັບມັງຄຸດຄືເກົ່ານີ້. ໜ້າງານເຮົາຍັງບໍ່ແລ້ວຢູ່, ບໍ່ຮູ້ວ່າມື້ໃດຊິໄດ້ກັບບ້ານເນາະ. ອັນນີ້ມັງຄຸດກໍເລີ່ມໂຮຍລະທຸກຄົນເອີຍ, ສຸກຢູ່ແຕ່ກໍບໍ່ຫຼາຍ. ບໍ່ຮູ້ວ່າມື້ນີ້ກໍຊິໄດ້ຈັກເຂ່ງເນາະ. ມາ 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 ໃຜວ່າງເກັບມັງຄຸດຊ່ອຍແດ່ນີ້. ຢູ່ຈັງຫວັດຕາດພີ້ແຫຼະເນາະ. ໂອ້ ແດດໂຫຈາກແຕກນີ້. ເຊົ້ານີ້ເອັດມືດໆໆ ເຊົ້ານີ້ເອັດພະດັງຫຶມໆຢູ່ເນາະ, ແຕ່ມື້ແລງນີ້ກໍຮ້ອນຢູ່ໄດ໋, ຈັກຊິມາຕົກຕອນໃດເນາະ. ມາລຸຍງານນຳກັນທຸກຄົນ. ໂອເຄ ມາທຳງານ ແມ່ນມັງຄຸດນຳກັນ. ໜ່ວຍໃຫຍ່ຄັກອີ່ຫຼີ. ມາ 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 ນີ້ ເກັບມັງຄຸດນີ້. ໝາກບັກໃຫຍ່ ບັກໃຫຍ່. ບໍ່ຮູ້ວ່າມື້ແລງນີ້ເຮົາຊິໄດ້ຈັກເຂ່ງເນາະ. ເບິດມື້ມື້ນີ້ຖ່າຍຄລິບແຫຼະ ຊິຖ່າຍໃຫ້ເບິ່ງທຸກຄົນ. ເຕັມຖົງແລ້ວ. ຖ່າຍໃຫ້ເບິ່ງຕົ້ນໜຶ່ງກ່ອນທຸກຄົນເອີຍ. ຂໍລຸຍງານກ່ອນ ເລັ່ງງານແດ່ເນາະ. ນີ້ກໍເຫີແຕກເຫີແຕນຢູ່ນີ້. ໂອ້ ຟັງສຽງໄວລຸ້ນຊຸມເພິ່ນຮ້ອງເພງ ບໍ່ຈັກເມື່ອຍເລີຍເນາະ. ຫັ້ນນອນນັ້ນຫຼັບສະບາຍ. ໄປ ເກັບມັງຄຸດຕໍ່ທຸກຄົນ. ຖ່າຍໃຫ້ເບິ່ງຕອນພຸ້ນລະ ຕອນເກັບແລ້ວເນາະ ລຸຍງານ. ບັນຍາກາດຍາມແລງໆ ດີແຕ່ຝົນບໍ່ຕົກມື້ນີ້ເນາະ. ມັງຄຸດກໍໃກ້ຊິເບິດແລ້ວບາດນີ້ ເຮັດແນວໃດຍັງໄດ້ເງິນບາດນີ້. ໂອ້ ເຫຼືອແຕ່ໃບບາດນີ້ ນີ້. ມື້ນີ້ກໍໄດ້ຢູ່ນີ້ແປດເຂ່ງ ເກົ້າເຂ່ງ 10 ເຂ່ງຢູ່ນີ້ເນາະ 10 ເຂ່ງ ຢູ່ພຸ້ນອີກ ໂອ້ ເນາະ ຢູ່ພຸ້ນສອງເຂ່ງ ໂອ້. ພໍດີເປັນ 12 ເຂ່ງມື້ນີ້ ຈັດໄປສາມຄົນ.